ສະບາຍດີທ່ານຜູ້ຊົມ, ມື້ນີ້ທາງເພຈຂ່າວ SLV News ຂອງພວກເຮົາ ມານຳສະເໜີຂ່າວກ່ຽວກັບວິດີໂອໜຶ່ງທີ່ຖືກເຜີຍແຜ່ໃນສື່ສັງຄົມອອນລາຍ ເຊິ່ງສະແດງເຖິງເຫດການທີ່ເດັກນ້ອຍຈຳນວນໜຶ່ງພະຍາຍາມລັກເອົາເຄື່ອງຈາກຮ້ານຄ້າແຫ່ງໜຶ່ງໃນຕະຫຼາດ, ສະຖານທີ່ບໍ່ຖືກລະບຸ. ເຖິງແມ່ນວ່າເຫດການນີ້ຈະເບິ່ງຄືເປັນເລື່ອງເລັກນ້ອຍ, ແຕ່ຄວາມໝາຍຂອງມັນກັບມີຄວາມສຳຄັນຢ່າງຍິ່ງ. ມັນໄດ້ສະທ້ອນໃຫ້ເຫັນເຖິງບັນຫາພຶດຕິກຳທີ່ບໍ່ເໝາະສົມຂອງເດັກນ້ອຍໄວຮຽນທີ່ກຳລັງເພີ່ມຂຶ້ນໃນສັງຄົມຂອງເຮົາ. ສຳລັບພໍ່ຄ້າແມ່ຄ້າໃນຕະຫຼາດ, ພຶດຕິກຳດັ່ງກ່າວໄດ້ສ້າງຄວາມເສຍຫາຍໃຫ້ແກ່ຊັບສິນ ແລະ ສົ່ງຜົນກະທົບໂດຍກົງຕໍ່ການດຳລົງຊີວິດຂອງພວກເຂົາ. ເຖິງວ່າເດັກອາດຈະບໍ່ເຂົ້າໃຈເຖິງຜົນກະທົບຮ້າຍແຮງຂອງການກະທຳຂອງຕົນ, ແຕ່ການປ່ອຍປະລະເລີຍໃຫ້ພຶດຕິກຳນີ້ເກີດຂຶ້ນຊ້ຳໆ ອາດເປັນຈຸດເລີ່ມຕົ້ນທີ່ພາໃຫ້ພວກເຂົາຫັນໄປສູ່ການກະທຳຜິດທີ່ຮ້າຍແຮງຂຶ້ນໃນອະນາຄົດ. ປະເດັນຫຼັກທີ່ສັງຄົມໃຫ້ຄວາມເປັນຫ່ວງ ຄືບົດບາດຂອງຄອບຄົວໃນການສັ່ງສອນ ແລະ ສຶກສາອົບຮົມ. ເດັກນ້ອຍປຽບດັ່ງຜ້າຂາວ, ການສັ່ງສອນ ແລະ ຕັກເຕືອນໃນໄວນີ້ ມີຜົນໂດຍກົງຕໍ່ການສ້າງພື້ນຖານຊີວິດໃນອະນາຄົດ. ຖ້າພໍ່ແມ່ຂາດຄວາມໃສ່ໃຈ ຫຼື ປ່ອຍປະລະເລີຍ, ເດັກອາດຈະເຂົ້າໃຈຜິດວ່າການລັກຊັບແມ່ນເລື່ອງທຳມະດາ. ດັ່ງນັ້ນ, ເຫດການນີ້ຈຶ່ງເປັນສັນຍານເຕືອນທີ່ຮ້ອງໃຫ້ສັງຄົມລາວທັງໝົດຮ່ວມກັນພິຈາລະນາ ແລະ ຫາແນວທາງແກ້ໄຂ, ມີຄື: ໜຶ່ງ, ຄອບຄົວຄວນສອນລູກໃຫ້ຮູ້ຈັກຖືກຜິດ, ສ້າງຈິດສຳນຶກດ້ານສິນລະທຳຕັ້ງແຕ່ໄວເນົາ. ສອງ, ຕະຫຼາດ, ຊຸມຊົນ ຄວນມີມາດຕະການປ້ອງກັນ ແລະ ເຝົ້າລະວັງ. ສາມ, ຄູ, ໂຮງຮຽນ ຕ້ອງເນັ້ນວິໄນທາງສັງຄົມ ແລະ ການສຶກສາອົບຮົມຄຸນນະທຳ. ສຸດທ້າຍນີ້, ຂໍຂອບໃຈທ່ານວັນຄຳທີ່ໄດ້ເຜີຍແຜ່ວິດີໂອນີ້ ເພື່ອໃຫ້ເປັນບົດຮຽນທີ່ພວກເຮົາຄວນຈື່ຈຳໄວ້ວ່າ ການປ້ອງກັນທີ່ດີທີ່ສຸດແມ່ນເລີ່ມຈາກຄອບຄົວ. ຈິດສຳນຶກທີ່ດີເລີ່ມທີ່ເຮືອນຂອງເຮົາເອງ.